ສະບາຍດີ ສະບາຍດີຕອນເຊົ້າ. ຂໍອະນຸຍາດຕອບຄຳຖາມນີ້ເນາະ ທີ່ມີ FC ຄອມເມັນເຂົ້າມາຖາມ. ເພິ່ນວ່າ ໂທດເດີອ້າຍ ທຸກມື້ນີ້ອ້າຍທຳໃຈໄດ້ແລ້ວຫວາ? ຂໍເທົ້າຄວາມໜ້ອຍໜຶ່ງເນາະ. ຂ້ອຍເກີດອຸບັດຕິເຫດຕົກຈາກຫຼັງຄາກັບວັນທີ 5 ເດືອນ 12 ປີ 2017 ເຊິ່ງກົງກັບວັນເກີດຄົບຮອບ 1 ປີຂອງລູກຊາຍຂ້ອຍພໍດີເລີຍເນາະ ທີ່ຂ້ອຍເກີດອຸບັດຕິເຫດ ແລ້ວກໍກາຍມາເປັນຄົນພິການແບບນີ້ ນັບລວມໆກໍປະມານ 8 ປີເນາະ. ວັນທີ 5 ເດືອນ 12 ນີ້ກໍຮອດ 8 ປີເຕັມ. ຕະຫຼອດເວລາທີ່ຜ່ານມາ ນັບຈາກມື້ທີ່ເລີ່ມເປັນພິການມານີ້ ກໍສ່ຳກັບວ່າຕົກນະລົກທັງເປັນຫັ້ນແຫຼະ. ອຸບັດຕິເຫດຄັ້ງນັ້ນມັນໄດ້ປ່ຽນຊີວິດຂ້ອຍແບບຕະຫຼອດໄປເລີຍ. ຈາກທີ່ຄົນຢາກໄດ້ໄປເປັນ ຕ້ອງມາເຊີນກັບຊະຕາກຳແບບນີ້ເນາະ ກາຍມາເປັນຄົນພິການແບບນີ້. ຖາມວ່າທຳໃຈໄດ້ລະບໍ່? ປັດຈຸບັນນີ້ຄ່ອນຂ້າງວ່າປ່ອຍວາງເນາະ ແລ້ວກໍທຳໃຈ ໃຊ້ຊີວິດໃຫ້ມີຄວາມສຸກໃນແຕ່ລະມື້, ປັບສະພາບເຂົ້າກັບຄວາມເປັນຈິງ, ຍອມຮັບກັບສິ່ງທີ່ຕົວເອງເປັນ ແລະ ບໍ່ຄິດຈະເອົາຕົວເອງໄປປຽບທຽບກັບໂລກພາຍນອກ. ໃຊ້ຊີວິດໃຫ້ມີຄວາມສຸກໃນແຕ່ລະມື້ ຢູ່ນຳຄອບນຳຄົວ, ແບ່ງເບົາພາລະຂອງຄອບຄົວ, ເຮັດຫຍັງໄດ້ກໍເຮັດໄປເນາະ, ໂດຍສະເພາະແມ່ນໜຶ້ງເຂົ້າໜຶ້ງນ້ຳ, ລ້າງຖ້ວຍລ້າງບ່ວງ, ແຕ່ງຢູ່ແຕ່ງກິນໃຫ້ລູກໃຫ້ເຕົ້າ, ກິນເຂົ້າກິນນ້ຳອີ່ມ ແລ້ວກໍໄປສົ່ງລູກສົ່ງເຕົ້າເຂົ້າໂຮງຮຽນ. ແຕ່ຖ້າຖາມວ່າທຳໃຈໄດ້ 100% ເລີຍບໍ່? ມັນກໍບໍ່ເຖິງຂະໜາດນັ້ນເນາະ, ເພາະວ່າມັນກໍຍັງມີບາງມຸມ, ບາງໂອກາດ, ບາງອາລົມຢູ່ທີ່ວ່າແອບຄິດຮອດຄວາມຫຼັງເນາະ, ເສຍດາຍ, ນຶກຄິດຕອນອັນນັ້ນ ຢາກໄດ້ໄປເປັນ ແລ້ວກໍຢາກເສົ້າໃຈໜ້ອຍໜຶ່ງເນາະ, ແຕ່ກໍບໍ່ເຖິງຂັ້ນວ່າຊິຟູມຟາຍຄືແຕ່ກ່ອນເນາະ. ເຮົາກໍຄິດແຕ່ວ່າເປັນເວນເປັນກຳຂອງເຮົາເນາະ, ຟ້າລິຂິດໃຫ້ເຮົາມາເປັນແບບນີ້ແລ້ວ ກໍຕ້ອງໄດ້ທຳໃຈຍອມຮັບ ແລ້ວກໍໃຊ້ຊີວິດຢູ່ກັບມັນໃຫ້ໄດ້ເນາະ. ໃນປັດຈຸບັນ ໃຊ້ຊີວິດໃຫ້ຄວາມສຸກ ຢູ່ນຳຄອບນຳຄົວຄືວ່າຫັ້ນແຫຼະເນາະ, ເພາະວ່າຄອບຄົວເຮົາກໍຍັງຄຽງຂ້າງເຮົາ, ຍັງໃຫ້ກຳລັງໃຈ, ຍັງສູ້ໄປນຳກັນແບບນີ້, ເຮົາກໍບໍ່ຕ້ອງຍອມແພ້ເນາະ. ເມື່ອຍກໍພັກ, ໜັກກໍຜ່ອນ, ດີເມື່ອຍແລ້ວເຮົາກໍສູ້ຕໍ່ໄປ. ຊີວິດຂອງຄົນເຮົາມັນບໍ່ມີຫຍັງທີ່ແນ່ນອນ, ຮູ້ອະດີດ, ຮູ້ປັດຈຸບັນ, ບໍ່ຮູ້ອະນາຄົດເນາະ. ສະນັ້ນແລ້ວ ເຮັດປັດຈຸບັນໃຫ້ດີທີ່ສຸດ, ຢ່າປະໝາດໃນການໃຊ້ຊີວິດ, ເພາະວ່າພາດມາແລ້ວມັນຈະເສຍໃຈໄປຕະຫຼອດການ, ເສຍທັງເງິນ, ເສຍທັງຄຳ, ເສຍທັງເວລາ, ເສຍທັງອະນາຄົດ. ສະນັ້ນແລ້ວ ຂໍໃຫ້ມີສະຕິໃນການໃຊ້ຊີວິດເນາະ. ຂໍຝາກເປັນກຳລັງອົກກຳລັງໃຈ, ແຮງໃຈ, ແຮງຜັກດັນໃຫ້ແກ່ທຸກໆຄົນເດີ ທີ່ກຳລັງທໍ້ກຳລັງຖອຍ, ເຈີບັນຫາອຸປະສັກເຂົ້າມາໃນຊີວິດ, ຂໍໃຫ້ມີສະຕິໃນການແກ້ໄຂບັນຫາ, ຂໍໃຫ້ຂ້າມຜ່ານເລື່ອງຮ້າຍໆໄປໄດ້ດ້ວຍດີ. ເອົາໃຈຊ່ວຍເປັນກຳລັງໃຈໃຫ້ທຸກໆຄົນເດີ. ມື້ນີ້ກໍຕາມເຄີຍເຊັ່ນເກົ່າເຊັ່ນເດີມເນາະ, ວຽກງານຂອງເຮົາກໍຈະເຮັດແບບນີ້ວົນໄປວຽນມາ, ລຸກໜຶ້ງເຂົ້າໜຶ້ງນ້ຳ, ລ້າງຖ້ວຍລ້າງບ່ວງ, ແຕ່ງຢູ່ແຕ່ງກິນໃຫ້ລູກໃຫ້ເຕົ້າໄປໂຮງຮຽນ. ກັບມາເຮືອນກໍມາຊອກເຮັດຄລິບເນາະ, ຣີວິວເຄື່ອງຣີວິວຂອງ, ແລ້ວກໍໄດ້ຂາຍເຄື່ອງຂາຍຂອງ ກໍໄປແພັກໄປຝາກໃຫ້ລູກຄ້າເນາະ. ຈະວົນໄປເປັນມາແບບນີ້ເນາະ, ເພາະວ່າເຮົາກໍບໍ່ມີຫຍັງເຮັດເດ້ໃນແຕ່ລະມື້, ຊິໄປຈ້າງເຮັດວຽກເຮັດງານຄືເພິ່ນກໍບໍ່ຊ່າງຊິໄປເນາະ, ເພາະພິການຍ່າງບໍ່ໄດ້ແດ່ເນາະ. ເປັນວຽກທີ່ເຮົາຖະໜັດແບບນີ້ ເຮົາກໍຕ້ອງໄດ້ເຮັດແບບນີ້, ຊອກຢູ່ຊອກກິນໄປເພື່ອແບ່ງເບົາພາລະຂອງຄອບຄົວເນາະ, ເກັບສິບເກັບຊາວໄປແຕ່ລະມື້ ພໍໄດ້ຄ່າຂະໜົມຂອງລູກໆ. ເຊົ້ານີ້ກໍຖືວ່າເປັນອັນສຳເລັດເສັດສິ້ນພາລະກິດເນາະ, ສົ່ງລູກສົ່ງເຕົ້າໄປຮອດໂຮງຮຽນຮຽບຮ້ອຍ. ຂໍຝາກເປັນກຳລັງອົກກຳລັງໃຈທຸກໆທ່ານສູ້ຕໍ່ໄປເດີ. ສຸດທ້າຍນີ້ກໍຂໍຝາກອຸດໜູນສິນຄ້າແດ່ເດີ, ມີຜ້າເຊັດໂຕເນາະ, ເປັນຜ້າເຊັດໂຕຂອງຍີ່ປຸ່ນ, ຜະລິດຈາກໂຮງງານຍີ່ປຸ່ນເນາະ, ຄວາມກວ້າງຄວາມຍາວແມ່ນ 145 ຊັງຕີແມັດ ຄູນ 75 ຊັງຕີແມັດ, ເປັນຜ້າເຊັດໂຕຂອງຜູ້ໃຫຍ່ເນາະ, ແຜ່ໜາແຜ່ນຸ້ມດີ, ຊຶມຊັບນ້ຳໄດ້ດີ, ເຊັດໂຕແຫ້ງໄວ, ສຳຄັນບໍ່ມີຂົນຕິດໂຕເວລາເຊັດເນາະ. ມີສາມສີໃຫ້ເລືອກເດີ, ສີຂາວ, ສີຟ້າ, ສີນ້ຳຕານ. 169,000 ກີບຕໍ່ຜືນ, ມັກສີໃດເລືອກເອົາໄດ້ຕາມໃຈເດີ, ຫຼືວ່າຊິເອົາທັງສາມສີສາມຜືນເລີຍກໍໄດ້ເນາະ, ແຮ່ງເປັນການດີ. ແລ້ວກໍມີໝີ່ອ້າປາກເນາະ, ໝີ່ອັນນ່າ ມາລາທາງເສສວນ, ມີລົດເຜັດສີແດງ ກໍຄືສີຂຽວ, ສີສົ້ມ, ໜຶ່ງແກັດ 115,000 ກີບເນາະ, ສາມາດເອົາປົນສີກັນໄດ້ເດີ. ຝາກອຸດໜູນເຂົ້າມາຫຼາຍໆເດີ. ຂອບໃຈຫຼາຍທີ່ຕິດຕາມຮັບຊົມ ແລະກໍອຸດໜູນຊັບພອດຕະຫຼອດມາ. ຂອບໃຈຫຼາຍໆ.